າຍດີ ສະບາຍດີ ມາພົບກັບຕູ້ສະຫວັນບ່າວລະເມັດຄືເກົ່າເດີ. ປ່ຽນຊົງຜົມໃໝ່ພີ່ນ້ອງ ປ່ຽນເມື່ອວານນີ້. ມື້ນີ້ມາຂຸດຂຸມອີກ ຍັງບໍ່ແລ້ວ. ບັນຍາກາດກໍ ໂອ້ໂຫ ໂຄດຮ້ອນພີ່ນ້ອງ ຢູ່ຕາມທົ່ງນາເນາະ. ເລີ່ມຕົ້ນຂຸດອີກ ຍັງປະມານ 4-5 ວັນ 4-5 ມື້ເດີ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຕູ້ສະຫວັນບ່າວລະເມັດແດ່ເດີ ເພື່ອເປັນກຳລັງໃຈ. ຢູ່ທົ່ງນາເດີ ນີ້ຢູ່ກາງນາເລີຍພີ່ນ້ອງ. ດຽວໄປເບິ່ງທີ່ເຮົາຂຸດແລ້ວນະ ຕູ້ສະຫວັນບ່າວລະເມັດຂຸດເນາະ. ສາວລະເມັດກໍຄືວ່າເກັ່ງດຸ ດຸຫຼັກ ເກັ່ງດຸຫຼັກນະ ເກັ່ງດຸຫຼັກນີ້. ໂອ້ ໄດ້ປະມານ 50 ປາຍ. ວັນນີ້ເຮົາກໍເລີ່ມຂຸດໃໝ່ພີ່ນ້ອງ ຂຸດເບິ່ງບັນຍາກາດຢູ່ກາງນານີ້. ວຽກກໍແບບນີ້ທຸກມື້ແຫຼະ ບາງມື້ກໍເຮັດແນວອື່ນເດ້ ບາງມື້ກໍບໍ່ທັນໄດ້ຂຸດ ວຽກກໍຕ້ອງໄດ້ຖ່າຍພີ່ນ້ອງເນາະ. ອາກາດກໍໜາວເດ້ ຊ່ວງໜາວ ໂອ້ ໜາວແຮງ ໜາວແລ້ວກໍເຢັນ ທັງໜາວທັງເຢັນ. ດຽວເຮົາຈະໄປຂຸດນຳກັນເດີ ເບິ່ງນຳກັນ.